ສະບາຍດີພີ່ນ້ອງ FC ທຸກໝ່ອງທຸກບ່ອນ ບໍ່ວ່າຊິເປັນທາງລາວ ທາງໄທ ຫຼືທາງຕ່າງປະເທດ ພີ່ນ້ອງເອີຍ. ກ່ອນອື່ນກະຂໍສະແດງຄວາມເສຍໃຈນຳຄອບຄົວແມ່ສອນເນາະ ແຕ່ວ່າຕອນນີ້ກະແມ່ນໄດ້ເວລາຊິເຄື່ອນສົບແມ່ສອນ ທີ່ບ້ານໜອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ລົງປ່າຊ້າ. ຕອນນີ້ກະພໍດີໄດ້ເວລາ. ລວມອາຍຸກະໄດ້ 80 ກວ່າປີ ປະມານ 83 ປີ. ຕອນນີ້ກຳລັງເຄື່ອນສົບລົງປ່າຊ້າ. ມີຄົນຂອງເພິ່ນຫຼາຍຢູ່ເວີຍ. ບໍ່ທັນເບິ່ງແລ້ວ ຫາກະຖ່າຍບໍ່ທັນໄດ້ ບໍ່ຖ່າຍບໍ່? ຖ່າຍບໍ່ໄດ້ໄລຟ໌ສົດ ຖ່າຍແລ້ວບໍ່ທັນລົງ ຖ່າຍໄວ້ ບໍ່ທັນມີຜູ້ເບິ່ງແລ້ວ. ອັນນີ້ມັນເສຍໜ້ອຍ. ກະຂໍສະແດງຄວາມເສຍໃຈນຳຄອບຄົວເພິ່ນເນາະ. ຫຼາຍໆລົດເນາະ ໂອ້ຍ ຈອດແຫຼະ ຫຼືວ່າຄອບຄົວແມ່ສອນ. ແມ່ສອນ ບ້ານໜອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ລວມອາຍຸໄດ້ 83 ປີ. ຈັກປີເວີຍ? 83. 83 ວະ ແມ່ໃຫຍ່ເຮົາ ດ້ວຍ 80 85 ໂລກຊະລາ. ຮູ້ສຶກວ່າມື້ນີ້ກະຄົນຫຼາຍສົມຄວນ ຍາດຕິພີ່ນ້ອງລູກຫຼານມາຮ່ວມສົ່ງສະການ. ເອົາໄປ ໄປ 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 ຕາ ໄປ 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 ເດີນກ່ອນ ຂີ່ລົດຈັກແລ້ວ. ຖືວ່າຄົນຫຼາຍສົມຄວນ ເພາະວ່າເພິ່ນກະເປັນຜູ້ໃຫຍ່ຜູ້ໜຶ່ງ ລູກຫຼານຫຼາຍ. ໄປເອົາລົດຈັກກ່ອນເດີ. ໄລຍະທາງໄປປະມານຫຼັກກວ່າໆກິໂລແມັດ 1 ກິໂລປາຍ. ລົດມັນໃຫຍ່ກະໄດ້ບໍ່ດຽວນີ້ ໂອ້ ມາກັບລູກເມຍ ຮະ ໂອ້ ໂອ້ ນັ່ງລົດໄຖກະຄັກຢູ່ ເຢັນດີ ເຢັນ. ໂອ້ ຫົວຍັງຢູ່ ຫາງຢູ່ ຄົນຫຼາຍ ຊຸມຄົນລົງໄປຫຼາຍ. ໄຟຄັນ ເສຍສິນ ກິນເສຍທຳ ຕ້ອງລົງທຶນວ່າ ເບິ່ງນຳປ້າດົງ. ໄກເຕີບຢູ່ວ່າແຕ່ນີ້ອອກໄປນີ້ ຕິດບ້ານປະມານ 300 ແມັດ. ໂອ້ ຈາກບ້ານໄປ ບໍ່ໄກປານໃດ ບໍ່ໄກຈາກບ້ານໄປ. ໃຄແຕ່ມີໝໍນີ້ ຕຳຫຼວດບ້ານນີ້ ເປັນຜູ້ກັກກວກລົດໃຫ້ເບິ່ງຄັກ. ລູກຫຼານກໍຖືວ່າຫຼາຍສົມຄວນເດ້ ງານແມ່ໃຫຍ່ ງານແມ່ໃຫຍ່ ມາສົ່ງແມ່ໃຫຍ່ຂຶ້ນສະຫວັນຊັ້ນຟ້າ ກໍຂໍໃຫ້ດວງວິນຍານຂອງແມ່ສອນຂຶ້ນສູ່ສວງສະຫວັນ. ເອົາ ປິດເອົາເງິນກ່ອນ ຊື້ນ້ຳນຳເພິ່ນ. ຄືວ່າເງິນກໍງ່າຍເນາະ ຢູ່ຕົ້ນໄມ້. ຊື້ນ້ຳກິນກ່ອນພີ່ນ້ອງ. ປູນແຮ່ງຊື້ຫຼາຍຮ້ອຍລ້ານ ເອົາພັນລ້ານ. ເປັນປະເພນີອີກອັນໜຶ່ງພີ່ນ້ອງເອີຍ ເອົາໃບໄມ້ນີ້ເປັນເງິນຊື້ກິນ. ໂອ້ ຄົນຫຼາຍເດ້ ຕະຫຼາດໃຫຍ່ ຕະຫຼາດໃຫຍ່. ໄປກໍຮ້ອນ ຢາກກິນນ້ຳ. ເອົາມາຂາຍແດ່ ຂາຍແດ່ ຊື້ນ້ຳກ່ອນ. ໄດ້ເບິດແລ້ວບໍ່ທາງນີ້? ພີ່ນ້ອງເອີຍ ຮ້ອນແດດອີ່ຫຼີ. ບໍ່ມານຳຫຼັງຊິໄດ້ຢູ່ບໍ່? ເອົາ ຊື້ນ້ຳແດ່. ໃຊ່ລະແມ່ຄ້າ ຜູ້ໃດຂາຍ ຜູ້ໃດຂາຍແມ່ຄ້າ ແມ່ຄ້າ ເອົານ້ຳມາກິນແດ່ຈັກອັນ ຊື້ນ້ຳແດ່ ຊື້ນ້ຳແດ່. ໃຫ້ຄົນຈ່າຍເງິນ ເອົາມາເລີຍ. ປ່ອຍເດັກນ້ອຍນັກຮຽນມາເດ້. ຂອບໃຈ ຂອບໃຈ. ໃຫ້ນ້ຳເຢັນນຳເພິ່ນມາກິນແລ້ວພີ່ນ້ອງເອີຍ ຮ້ອນຫຼາຍ. ຂາຍອັນນັ້ນພຸ້ນ ມັນແລ້ວ ມັນແລ້ວ ປູກແລ້ວ ມັນງາມຂະໜາດພີ່ນ້ອງເອີຍ ມັນງາມ ງາມລຽງຄິວເບິ່ງແຖວນັ້ນ. ເປັນພວກສວນມັນໃຫຍ່. ໄປເດີ ເອົາເຂົ້າໄປ ເຂົ້າໄປ ເຂົ້າໄປຊື້ນ້ຳກິນ. ຮ້ອນຫຼາຍ. ສຳພາດນຳແດ່ ເອົາ ບັງແດ່ ບັງແດ່ແຫຼະເນາະ ບັດນີ້ເນາະ ສຳພາດນຳແດ່. ເລີ່ມບັງແດ່. ເອົາ ເຮັດສອງແຖວ ແລ້ວກະ ຊິຖ່າຍໃຫ້ພີ່ນ້ອງເຮົາເບິ່ງເນາະ ແຕ່ວ່າຢູ່ທາງໃນສາລານີ້ກໍເຕັມຫຼາຍ ມີແຕ່ລູກແຕ່ຫຼານເພິ່ນ ມາແຕ່ລະບ້ານແຕ່ລະບ່ອນ ລູກຫຼານບໍ່ທັນໄດ້ມາແຕ່ກຸງເທບນີ້ກໍຫຼາຍພີ່ນ້ອງເອີຍ. ຄັນມາເບິດນີ້ສົມຄວນລູກຫຼານເພິ່ນ. ກໍຖືວ່າເປັນບຸນເປັນກຸສົນທີ່ເພິ່ນສ້າງໄວ້ ເມື່ອເພິ່ນເສຍຊີວິດກໍລູກຫຼານກໍມາຫຼາຍ ມາຮ່ວມສົ່ງດວງວິນຍານ ຫຼືວ່າໃດໆ ຫຼືວ່ານິມົນພະເພິ່ນກ່ອນບໍ່ ກໍຕາມຮີດຕາມຄອງ ຊັ້ນລະກໍສິລິວັດນິມົນພະອົງໜຶ່ງກ່ອນເດີ ສິລິວັດມາພາເພິ່ນ ໃຫ້ມາລູກພາຫຼານຜູ້ທີ່ບວດນະ ຫົດສົງສາກ່ອນ ນິມົນເພິ່ນກ່ອນອົງໜຶ່ງກໍໄດ້ ຫຼືວ່າແນວໃດ? ໂອ້ ໃຄແດ່ແຕ່ມີຮົ່ມເນາະ. ໂອ້ ໂຕຮົ່ມໃຫຍ່ອີ່ຫຼີນີ້ ໃຄແດ່ແຕ່ມີຮົ່ມ ມີຮົ່ມແລ້ວກໍເປັນເງິນພ້ອມໄດ໋ນີ້. ເງິນ ຕົ້ນເງິນ ຊື້ນ້ຳ ຊື້ນ້ຳກິນພີ່ນ້ອງເອີຍນີ້. ສ່ວນເນນນ້ອຍ ເຂົ້າມາຖ່າຍແລ້ວກໍນິມົນເຂົ້າມາພີ້ແລ້ວກໍໄດ້ເດີ ເນນນ້ອຍ. ບຸນພະລາລາວຫຼາຍ ມີລູກຫຼານມາສົ່ງ ສົ່ງຫຼາຍ ນັ້ນດອກ ບໍ່ໄດ້ໃສ່ ທາງດ້ານນັ້ນກໍຫຼາຍ ນິມົນເຂົ້າມາກ່ອນກໍໄດ້ ມານັ່ງເຂົ້າສູ່ພິທີທາງສາສະໜາສາກ່ອນ. ຄຳວ່າແລ້ວແລ້ວກໍຮູບຕັ້ງໄວ້ໝ່ອງເກົ່າເດີຂະນ້ອຍເດີ ຕັ້ງໄວ້ນັ້ນກ່ອນກໍໄດ້. ຄຳແລ້ວ ສາມະເນນເພິ່ນ ຖືເຂົ້າມານຳ. ບໍ່ໄດ້ໃສ່ເກີບນີ້ ຍ່າງຕາມພື້ນນີ້ຮ້ອນຂະໜາດເລີຍ ແດດແຮງອີ່ຫຼີ. ຈັກໂມງແລ້ວດຽວນີ້ ທຳໄມແດດແຮງແທ້? ບໍ່ ບໍ່ມີໂມງເບິ່ງ ເຈ້ນ້ອຍ ຈັກໂມງແລ້ວນີ້ ເບິ່ງດູ ຄືແດດແຮງແທ້. ບ່າຍ 2 ແລ້ວ ຍັງ 3 ນາທີ. ສະນັ້ນກະຫຼັງຈາກ 2 ໂມງກໍຍັງແດດແຮງຂະໜາດ. ສິ້ນແລ້ວ ແລ້ວກະຂໍນິມົນແມ່ຂາວເດີຂະນ້ອຍເດີ. ໂອ້ ຍາທ່ານເພິ່ນບໍ່ໃຫ້ສິກເດີ. ເກີບກ່ອນກໍໄດ້ແມ່ຂາວ ອີ່ຕົນ ຄືລະ ໃຫ້ບວດອີກ ນັ້ນເນາະ ບໍ່ແມ່ນຫຍັງດອກ ຄັນມີເກີບໃສ່ເກີບມາໂລດກໍໄດ້ ບໍ່ເປັນຫຍັງດອກ ບໍ່ແມ່ນຫຍັງດອກ ມັນອີ່ຕົນ ມັນຮ້ອນຕີນເນາະ. ເຢັນປານໃດ ຍ່າງຕາມດິນ. ເອົ້າ ບາດນີ້ແມ່ຂາວກໍໄຄແຕ່ພື້ນຕີນໜາແດ່ ບໍ່ຮ້ອນ. ແມ່ຂາວໄດ້ຖ່າຍສຳເລັດເສັດສິ້ນແລ້ວ ກໍຈະເປັນພໍ່ອອກ ຜູ້ທີ່ບໍ່ທັນໄດ້ບວດ ລູກເຕົ້າ ຫຼືວ່າຍາດພີ່ນ້ອງ ຜູ້ຢູ່ໃກ້ຊິດຕິດແທດ ຄຳວ່າຢາກຖ່າຍກໍຕຽມເດີ. ຫຼັງຈາກແມ່ຂາວໄດ້ຖ່າຍສຳເລັດເສັດສິ້ນແລ້ວ ກໍຈະເປັນພໍ່ອອກແມ່ອອກ ຜູ້ທີ່ບໍ່ທັນໄດ້ບວດເນາະ ຂະນ້ອຍເນາະ. ເປັນຫຍັງລະແມ່ຂາວ? ເອົາເກີບ ມັນຮ້ອນແດດຫຼາຍ. ພໍ່ອອກກະຊິງກ່ອນເນາະ ທຳມະດາກະໃຫ້ແມ່ຂາວສາກ່ອນຖ່າຍ ກະຈັ່ງຖ່າຍຕາມຫຼັງກະໄດ້ພໍ່ອອກ. ເອົາ ກະແລ້ວແຕ່. ມາພີ້ກະໄດ້ ພີ້ໆ ມາທາງພີ້. ແດດເນາະ ໜຶ່ງ ສອງ ສາມ ໂອເຄ. ຖ່າຍແມ່ຂາວ ເລືອກຜູ້ທີ່ຢູ່ຫັ້ນບາດນີ້ ແຕ່ລະຄູ່ນະ ແມ່ຂາວນ້ອຍໄປກໍໄດ້ ແມ່ຂາວນ້ອຍເຂົ້າໃນພຸ້ນໄປ ເຂົ້າໃນມັນຮ້ອນຕີນ. ໂອ້ຍ ໃຫຍ່ກໍຮ້ອນຄືກັນເດ້ຕີນເນາະ ນີ້ຢ່າວ່າ. ມັນແດດຫຼາຍຮ້ອນເດີ. ໂອ້ ແດດແຮງອີ່ຫຼີ ຂະໜາດລົມວີໆກໍຍັງຈົນເຈັບຫົວ ໂຫດ. ສອງບໍ່ ຫຼື ສາມ? ຫຼາຍໂລດ. ໝໍນ້ອຍໄປບັດນີ້ ໝໍນ້ອຍຕັ້ງແຕ່ຜູ້ດຽວແນ່ບາດໜຶ່ງ ຄືຢູ່. ໄດ້ແລ້ວ ໄປແລ້ວ. ທາງສາສະໜາເພິ່ນເນາະ ຂະນ້ອຍເນາະ. ສະນັ້ນກໍຂໍອາລາທະນານິມົນທັງຄູບາອາຈານເດີ ຂະນ້ອຍເດີ ເຂົ້າສູ່ພິທີທາງສາສະໜາ ຂໍນິມົນ. ຈາກແມ່ຂາວວາງເສັດສິ້ນແລ້ວ ກໍຈັ່ງທັງນຳບັນດາແຂກບັນດາທ່ານຈະເຂົ້າວາງສຸດທ້າຍ. ອັນນີ້ແມ່ນພະສົງເນາະ ວາງເພິງ ວາງເພິງເຢັນ ແລ້ວກໍຕາມມາດ້ວຍແມ່ອອກ ຕາມມາດ້ວຍແມ່ຂາວເນາະ. ຫຼັງຈາກແມ່ຂາວແລ້ວກໍຊິເປັນອອກຕົນຍາດໂຍມ. ຂ້າພະເຈົ້າໃນນາມຕາງໜ້າເຈົ້າພາບກໍບໍ່ມີຫຍັງເດີ ມີແຕ່ກ່າວຄຳອວຍໄຊໃຫ້ພອນນຳບັນດາເພື່ອນມິດສະຫາຍ ສ່ຽວເອີຍເກີຍຮັກ ຫຼືວ່າຍາດພີ່ນ້ອງ ຜູ້ທີ່ມາຮ່ວມແບ່ງເບົາຄວາມທຸກໂສກໃນມື້ນີ້ ບໍ່ວ່າທາງດ້ານປັດໄຈເງິນຄຳ ເຫື່ອແຮງ ຫຼືວ່າແນວຄິດປະດິດສ້າງ ທາງເຈົ້າພາບກໍບໍ່ມີຫຍັງ ແຕ່ຂໍອວຍໄຊໃຫ້ພອນ ແມ່ໃຫຍ່ ນຳບັນດາແຂກ ບາດມາສົ່ງແມ່ໃຫຍ່ຂຶ້ນສະຫວັນຊັ້ນຟ້າແລ້ວບາດນີ້ ໄປເປັນນາງຟ້າຢູ່ບົນສະຫວັນ. ກໍຂໍໃຫ້ເດີນທາງຕະຫຼອດປອດໄພ ແລະກໍພອນ ແລະກໍປະສົບຜົນໃນໜ້າທີ່ການງານເດີຂະນ້ອຍເດີ. ທາງເຈົ້າພາບກໍບໍ່ມີຫຍັງ ມີແຕ່ຂ້າພະເຈົ້າເວົ້າຕາງເຈົ້າພາບເດີຂະນ້ອຍເດີ. ສະນັ້ນກໍຂໍໃຫ້ເຈົ້າທຸກທ່ານທຸກບັນດາທີ່ມາຮ່ວມໃນມື້ນີ້ ກໍຂໍໃຫ້ເດີນທາງ ຕອນນີ້ກໍເປັນບັນຍາກາດ ແລະກໍພອນດ້ວຍພອນ 10 ປະການເດີຂະນ້ອຍເດີ. ພອນທັງ 10 ປະການກໍຄື ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນທຸກຄົນເດີ. ຫຼັງຈາກການວາງດອກໄມ້ທູບທຽນແລ້ວ ຫຼັງນັ້ນກໍ ດອກໄມ້ທູບທຽນ ເດີ ປະເພດພື້ນ ເພື່ອວາງແລ້ວຈະເອົາຂຶ້ນ ສົ່ງດວງວິນຍານແມ່ໃຫຍ່ ໄມ້ທູບທຽນແລ້ວ ເຮົາຈະເອົາຂຶ້ນ ມັນຈະບໍ່ເປັນການເກະກະກັນ ແລ້ວກໍບໍ່ເປັນການສັບສົນກັນ. ສົມມຸດເອົາຂຶ້ນໄປ ເພິ່ນກາຍໄປຖືກ ເພິ່ນຕົກໃສ່ກັນ ເພິ່ນຊິວ່າເຄາະອີກ ບໍ່ແມ່ນ. ຍ້ອນຫຍັງ? ຍ້ອນມັກງ່າຍຂອງຊຸມເຮົາ ໃຫ້ເພິ່ນວາງທູບທຽນແລ້ວ ເຮົາຈະເອົາຂຶ້ນ ມັນຈັ່ງເປັນລະບົບລະບຽບ ແລ້ວມັນຈັ່ງບໍ່ເປັນການສ່ຽງຕົກໃສ່ກັນ. ຫຼັງຈາກເພິ່ນວາງແລ້ວໝົດແລ້ວ ເຮົາຈະເອົາຂຶ້ນກໍໄດ້ ບໍ່ຟ້າວຂຶ້ນກໍໄດ້ເດີ. ສ່ວນຟືນເອົາແຕ່ໂຕນ້ອຍຂຶ້ນກ່ອນກໍໄດ້ ສ່ຳໄມ້ຫຍັງນີ້ ເຮັດພໍເປັນຮີດເປັນປະເພນີ. ແຕ່ແມ່ຊີຜູ້ນີ້ຄືບໍ່ໄດ້ໃສ່ຊຸດຂາວ ຮະ? ແມ່ຊີບໍ່ໄດ້ໃສ່ຊຸດຂາວຜູ້ນີ້ ບວດ ແລງນີ້ຊິບວດ ບໍ່? ຫຼັງຈາກການເພິ່ນໄດ້ວາງແລ້ວກະ ສ່ວນຜູ້ໃກ້ຊິດຕິດແທດເດີ ຢ່າຟ້າວກັບ ຖ້າເອົາໄມ້ເອົາຫຍັງຂຶ້ນສຸມໃສ່ສາກ່ອນ ຕາມຮີດຕາມປະເພນີ ອາໄສເຫື່ອແຮງອ້າຍນ້ອງເດີ. ຫຼັງຈາກເພິ່ນວາງ ທຽນມັນເບົາບາງແລ້ວ ເຮົາຈັ່ງຄ່ອຍເອົາຂຶ້ນ ບໍ່ຟ້າວບໍ່ຮີດດອກ ມື້ນີ້ເພິ່ນບໍ່ໄດ້ຕົກ ເພາະວ່າເວົ້າກັບເພິ່ນແລ້ວ ເພິ່ນວ່າ 6 ໂມງແລງເພິ່ນຈັ່ງຊິຕົກ. ຄົນແນ່ໆເນາະນີ້. ອ້າວ ອ້າວ ອ້າຍນ້ອງເດີ ບາດນີ້ຫຼັງຈາກມັນບາງແລ້ວກໍຮຽກຮ້ອງທັງອ້າຍນ້ອງ ເພື່ອນໃກ້ຊິດມິດສະຫາຍ ເອົາ ຄ່ອຍເອົາຂຶ້ນຊ່ອຍກັນ ຊ່ອຍເຫຼືອກັນຜູ້ລະນິດຜູ້ລະໜ້ອຍ ມັນຈັ່ງຊິສຳເລັດເນາະ ຂ້ານ້ອຍເນາະ. ເອົາ ເກັບໂລດ ເກັບໂລດ. ເອົາ ຂັ້ນຕອນຕໍ່ໄປກໍແມ່ນເອົາຟືນເຂົ້າ. ໂອ້ ສະບາຍດີເຈ້ເພິ່ນ. ໂດຍ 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 ເຈ້ຫຼານ້ອຍ ເພິ່ນກໍມາຮ່ວມສົ່ງແມ່ໃຫຍ່ເຮົາຂຶ້ນສະຫວັນ. ໂດຍ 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 ເອົາ ຂໍຂອບອົກຂອບໃຈຕາງໜ້າເຈົ້າພາບເພິ່ນນີ້ກໍໄດ້ເນາະ. ທັງເຈ້ຫຼານ້ອຍ ເຈ້ໃຫຍ່ໃຈສະປອດ ພີ່ນ້ອງເອີຍ. ເຈົ້າຂອງຮ້ານມັນ ຮັບຊື້ມັນ ເຂດເຊບັ້ງຫຽງເຮົາ. ແຕ່ຄືບໍ່ໄດ້ບວດນຳເພິ່ນຊັ້ນ? ມັນເຜົາຄຸມບໍ່ພໍເກືອບແທ້. ໂອ້ຍ ຫຼານຊາຍຫົວແກ້ວຫົວແຫວນຂອງແມ່ໃຫຍ່ນີ້ ບໍ່ໄດ້ບວດຊ້ຳ. ໄປສືບເບິ່ງແດ່ ໄປສືບ ເບິດຜ້າຄຸມແລ້ວ ເບິດຜ້າຄຸມກ່ອນ. ໂອ້ຍເນາະ ຄັນຊັ້ນລົດເວນແຖວໄວ້ບໍ່ໄດ້ຜ້າຄຸມ. ເຫຼືອແຕ່ຜ້າຄຸມນີ້ທີ່ເພຍນີ້. ບໍ່ໄດ້ ບໍ່ແມ່ນຢ້ານເສຍຄວາມຫຼໍ່ບໍ່? ບໍ່ ຊິໄປ ບໍ່. ຫຼານຊາຍເພິ່ນເວົ້າຫຍອກກັນ ພີ່ນ້ອງເອີຍ. ລົດຄັນໃດລະກີກໆ ເບິ່ງເດີ ເບິ່ງເລກປ້າຍມັນເດີ ເບິ່ງເລກປ້າຍລົດ ໄປຖາມເບິ່ງດູ ມັນດັງກີກໆ ທັງນັ້ນ. ໂອ້ ເປັນຫຍັງ? ໝໍລຳຊຽງບໍ່ນີ້? ໝໍລຳຊຽງ. ໂອ້ ລຳໃຫ້ຟັງເບິ່ງດູຊັ້ນ. ເອົາອີກແລ້ວ. ສຽງປືນກ້ອງຟ້າ ຄຳພູຜາ ນ້ອງຢ່າໄດ້ ສຽງປືນໃນຫັ້ນວ່າຊັ້ນ. ໂອ້ ໝໍລຳຊຽງ ພີ່ນ້ອງເອີຍ ໝໍລຳຊຽງສອງ. ເອົາກ່ອນກ່ຽວສາວ ໄປຍັງຊິກ່ຽວຜູ້ສາວ. ເອົາກ່ຽວກ່ອນຈະໄປ ຍັງອີກກ່ອນກ່ຽວໜຶ່ງແດ່. ເຮີ້ຍ ລົດຄັນໃດດັງກີກໆ ວ່າຊັ້ນນະ? ຄັນໃດດັງກີກໆ ເບິ່ງເດີເລກມັນ ເບິ່ງເລກປ້າຍລົດ. ເອົາ ລຳໃຫ້ຟັງເບິ່ງດູ. ມານ້ອງບໍ່ມີສິ່ງຊິປົນປານ ມັກຈົນກາງຄວາຍເລາະ ພວງລະມືຈົນເປັນບ້າ ມີບາງວັນພີ່ໄປຄອຍຖ້າ ຢູ່ຖຽງນາ ຄິດວ່ານ້ອງຊິມາໃໝ່ ຄິດຂຶ້ນມາຈົນວ່າອາຍ ຄົນໃກ້ໆກໍບໍ່ອາຍ ຄຳເອີຍ ພົມມັກໄດ້ມວຍ. ເອົາ ໂຕສຽງລູກຄໍ ພີ່ນ້ອງເອີຍ ວ່າແມ່ນໝໍລຳຊຽງເນາະ. ນະ ໝໍລຳຊຽງຕາຍແລ້ວ ມັນຍັງຢູ່ເດ້ ພີ່ນ້ອງເອີຍ ຍັງຢູ່. ນ້ອງວະ ນ້ອງໝໍລຳຊຽງ ນ້ອງໝໍລຳຊຽງບໍ່ນີ້? ນ້ອງຖ່າຍແລ້ວແຫຼະນີ້. ຜູ້ໃດວ່າຄືໝໍລຳຊຽງ ຄອມເມັນມາເດີ ພີ່ນ້ອງເດີ. ນ້ອງລາຊິເມືອບໍ່ນໍ ໂອ້ຍເດ້ນາງ ໂອ້ຍ ສາລະນໍ. ລຳມ່ວນໆແນ່ນີ້ ຢາກໃຫ້ເປັນນ້ອງເຂີຍຢູ່ດອກ. ໂອ້ ມື້ໃດໄວ້ຂ່າວເດີເວີຍ ໝໍລຳຊຽງ ພີ່ນ້ອງເອີຍ ເຖົ້າເລົ່າແກ່ພວກມາໂຮມ ໝໍລຳຊຽງສອງ. ມີໃດ ໄປເບິ່ງກ່ອນ ລົດຄັນໃດດັງກີກໆ ວ່າຊັ້ນນະ. ລົດຄັນໃດດັງກີກໆ ວ່າຊັ້ນນະ. ບໍ່ ລົດຄັນໃດດັງກິກໆ ວ່າຊັ້ນ ກິກໆ ຄັນໃດວະ? ຫາເບິ່ງກ່ອນ ຫາເບິ່ງປ້າຍ 54 ບໍ່? ມາເບິ່ງ ໄປເບິ່ງກ່ອນພີ່ນ້ອງເອີຍ ມັນດັງກິກໆ ດັງເອງມັນ ເບິ່ງປ້າຍລົດກ່ອນ ປ້າຍລົດຄັນໃດ? ລົດຄັນໃດດັງກິກໆ ຫະ? ບໍ່ ລົດຄັນໃດດັງກິກໆ ຫະ? ລົດຄັນໃດດັງວະ? ແມ່ນບໍ່? ດັງກິກໆ ຄັນໃດ? ເບິ່ງ ໂອ້ ປ້າຍລົດ 9564 ພີ່ນ້ອງເອີຍ ຊິລອງເບິ່ງສ່ຽງໂຊກ ເພາະວ່າມັນດັງເອງມັນ ລອງເບິ່ງເລກ ເອົາ ບາດນີ້ກໍພໍດີໄດ້ເວລາກັບບ້ານພີ່ນ້ອງເອີຍ ກໍຂໍຂອບອົກຂອບໃຈບັນດາຍາດຕິພີ່ນ້ອງເນາະ ທີ່ມາສົ່ງແມ່ໃຫຍ່ຂຶ້ນສູ່ສະຫວັນຊັ້ນຟ້າ ແລ້ວກໍຂໍຂອບອົກຂອບໃຈ FC ເນາະ ທີ່ເຂົ້າມາເບິ່ງ ແລ້ວກໍກົດໄລກົດແຊເນາະ ມາສົ່ງແມ່ໃຫຍ່ຂຶ້ນສູ່ສະຫວັນຊັ້ນຟ້າ ໃຫ້ເພິ່ນຂຶ້ນສູ່ສວງສະຫວັນເປັນນາງຟ້າ ບອກລູກຫຼານ ແລ້ວກໍຜູ້ທີ່ເຂົ້າມາເບິ່ງມາຊົມ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຫາຍເຄາະຫາຍເຂັນ ຫາຍພະຍາດໂລຄາ ຂໍຂອບໃຈ.